ມື່ອເວົ້າເຖິງເມືອງເຟືອງແຂວງວຽງຈັນໃນປັດຈຸບັນ, ແນ່ນອນຫຼາຍທ່ານກໍຈະຄິດເຫັນ ແລະ ຢາກໄປສຳຜັດກັບຄວາມສວຍງາມຂອງສະຖານທີ່ທ່ອງທ່ຽວເຮືອນແພລຽບສາຍນ້ຳລີກ ແລະ ສະຖານທີ່ທ່ອງທ່ຽວທີ່ຕິດພັນກັບທຳມະຊາດທີ່ສວຍງາມ ທີ່ເຮັດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຫຼົງໄຫຼ ເດີນທາງໄປສຳຜັດເປັນຈຳນວນຫຼາຍໃນແຕ່ລະວັນ. ແຕ່ຖ້າຈະເວົ້າເຖິງເມືອງເຟືອງ ກ່ອນທີ່ຈະມາມີໃບໜ້າອັນໃໝ່ ກາຍເປັນເມືອງແຫ່ງຈຸດໝາຍປາຍທາງຂອງນັກທ່ອງທ່ຽວໃນປັດຈຸບັນ, ຕ້ອງຍ້ອນເວລາໄປອີກຫຼາຍປີ. ເມື່ອກ່ອນເຂດທ່ອງທ່ຽວທີ່ມີຊື່ສຽງດັ່ງກ່າວ ຍັງເປັນພຽງທຳມະຊາດທີ່ເປັນເຂດທຳມາຫາກິນ, ດຳລົງຊີວິດ, ເຂດຜະລິດກະສິກຳ ແລະ ອື່ນໆ ຂອງຊາວບ້ານຊາວເມືອງ. ຕໍ່ມາຈຶ່ງໄດ້ມີການວາງແຜນພັດທະນາໃຫ້ກາຍເປັນແຫຼ່ງທ່ອງທ່ຽວ ທີ່ຕໍ່ຍອດຈາກທຳມະຊາດທີ່ມີຄື ແມ່ນ້ຳລີກ, ພູຜາປ່າໄມ້ ແລະ ອາກາດທີ່ປອດໂປ່ງບໍລິສຸດ ທີ່ກາຍເປັນຈຸດແຂງ ຫຼື ທ່າແຮງອີກສ່ວນສຳຄັນ ທີ່ຜັກດັນໃຫ້ການທ່ອງທ່ຽວເມືອງເຟືອງໄດ້ຮັບຄວາມນິຍົມ, ເປັນສ່ວນສຳຄັນໃນການພັດທະນາເມືອງ ແລະ ຊີວິດການເປັນຢູ່ຂອງປະຊາຊົນ. ເຖິງແມ່ນວ່າປັດຈຸບັນເມືອງເຟືອງຈະໂດ່ງດັງມີຊື່ສຽງແລ້ວ, ແຕ່ທາງເມືອງກໍຍັງມີແຜນພັດທະນາການທ່ອງທ່ຽວ ແຕ່ນີ້ໄປຈົນເຖິງປີ 2030 ໂດຍມີແຜນພັດທະນາທັງໝົດສາມເຂດຄື ເຂດພັດທະນາທີໜຶ່ງ ເຂດລ້ອງນ້ຳລີກ, ເຊິ່ງເຂດນີ້ແມ່ນໄດ້ມີການພັດທະນາເປັນສ່ວນຫຼາຍແມ່ນດ້ານສະຖານທີ່ພັກແຮມ, ເຮືອນແພ, ຫາດດອນກາງນ້ຳ, ດ້ານກິດຈະກຳແມ່ນການໃສ່ບາດຢູ່ເຮືອແພ, ການຂີ່ເຮືອນຳທ່ຽວ, ເຮືອບໍລິການຂາຍອາຫານ, ໂດຍການມີສ່ວນຮ່ວມຂອງປະຊາຊົນບ້ານເຂດລ້ອງນ້ຳລີກ ໄດ້ຮັບການຊຸກຍູ້ຈາກຂັ້ນເທິງໃນການຈັດຕັ້ງປະຕິບັດກິດຈະກຳແບບປະຊາຊົນມີສ່ວນຮ່ວມ ສອງບ້ານຄື ບ້ານສາມໝື່ນ ແລະ ບ້ານນາໃໝ່. ເຂດພັດທະນາທີສອງ ແມ່ນເຂດເທດສະບານ, ເຂດນີ້ແມ່ນສ່ວນຫຼາຍກໍໄດ້ມີການພັດທະນາຮອບດ້ານ, ໂດຍສະເພາະເຮືອນພັກ, ຈຸດຊົມວິວຜາທໍ, ບ້ານດອນ, ຮ້ານອາຫານ, ຮ້ານບັນເທີງ ຫຼື ຜັບ, ຮ້ານສັບພະສິນຄ້າ, ຕະຫຼາດ, ຊຸກຍູ້ອຳນວຍຄວາມສະດວກແກ່ຜູ້ປະກອບການ, ປັບສະຖານທີ່ດິນກະສິກຳສວນກ້າເບ້ຍໄມ້, ສ້າງເປັນສວນວັດທະນະທຳສາມໝື່ນຕູບເຟືອງ, ປັດຈຸບັນສ້າງເປັນເຮືອນຊົນເຜົ່າ, ມີ 21 ຫຼັງ, ໃນນີ້ມີຮ້ານອາຫານ, ຮ້ານຂາຍເຄື່ອງທີ່ລະນຶກ ແລະ ອື່ນໆ. ເຊິ່ງຜ່ານມາກໍໄດ້ຈັດງານເທດສະການສາມໝື່ນຕູບເຟືອງປະຈຳປີ ແລະ ເຂດພັດທະນາທີສາມ ເຂດສັງສິນໄຊ, ເຂດຈຸດສຸມພັດທະນາຜາສັງ. ເຂດນີ້ປັດຈຸບັນພົ້ນເດັ່ນແມ່ນດ້ານວັດທະນະທຳທີ່ມີຊື່ສຽງເຊັ່ນ ວັດສິນໄຊຍະລາມ, ວັດບ້ານຜາສັງ ແລະ ວັດບ້ານນາເມືອງ. ຄະນະຮັບຜິດຊອບໄດ້ນຳສະເໜີກ່ຽວກັບໂຄງການບຸລິມະສິດ, ຂໍ້ແນະນຳກ່ຽວກັບການປັບປຸງສິ່ງອຳນວຍຄວາມສະດວກຢູ່ເທິງນ້ຳ ແລະ ໜ້ານ້ຳ ໃນການພັດທະນາການທ່ອງທ່ຽວຢູ່ເມືອງເຟືອງຕື່ມອີກ. 2026 ທີ່ເມືອງສັງທອງ, ທ່ານ ຄຳປະເສີດ ບຸດດາວົງ ຮອງປະທານຄະນະກຳມະການປົກຄອງເມືອງສັງທອງ ໄດ້ຖະແຫຼງຂ່າວໃຫ້ຮູ້ວ່າ ເມືອງສັງທອງຂອງພວກເຮົາໄດ້ກຳນົດເອົາວັນທີ 16 ຫາ 18 ມັງກອນ 2026 ເປັນມື້ເປີດງານບຸນປະເພນີກອງເຂົ້າຫອມສັງທອງປະຈຳປີ 2026 ເຊິ່ງວັນທີ 16 ເປັນມື້ເປີດງານ ແລະ ວັນທີ 18 ເປັນມື້ຕັກບາດພະສົງເກົ້າອົງ, ຕິດພັນກັບງານຕະຫຼາດນັດວາງສະແດງຂາຍສິນຄ້າປະຈຳປີ ຂຶ້ນຢູ່ທີ່ບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ. ກອງບຸນເຂົ້າຫອມຕິດພັນງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າ ແມ່ນກິດຈະກຳໜຶ່ງທີ່ມີຄວາມໝາຍສຳຄັນ, ເຊິ່ງພວກເຮົາໄດ້ຈັດຕັ້ງປະຕິບັດມາຫຼາຍປີຕິດຕໍ່ກັນ ແລະ ແມ່ນຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ເຊິ່ງແມ່ນມູນມໍລະດົກອັນລ້ຳຄ່າຂອງບັນພະບຸລຸດຂອງຊາດລາວ ໄດ້ປະຕິບັດສືບທອດກັນມາຫຼາຍຍຸກຫຼາຍສະໄໝ ແລະ ຫຼາຍເຊັ່ນຄົນ. ຈຸດປະສົງເພື່ອຂອງອັນການຈັດບຸນເຂົ້າຫອມສັງທອງນີ້ ກໍແມ່ນເພື່ອ ອັນໜຶ່ງແມ່ນເພື່ອອະນຸລັກຮັກສາສົ່ງເສີມວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດລາວ ກໍຄືປະຊາຊົນຊາວເມືອງສັງທອງຂອງພວກເຮົາ ທີ່ເຄີຍໄດ້ສືບທອດກັນມາຕັ້ງແຕ່ບູຮານນະການ ໃຫ້ຄຽງຄູ່ກັບຄົນລາວ ຊາດລາວ ກໍຄືຊາວເມືອງສັງທອງ ໃຫ້ມີຄວາມໂດດເດັ່ນສູງຂຶ້ນ ແລະ ເປັນທີ່ຮູ້ຈັກຂອງສັງຄົມ. ອັນທີສອງແມ່ນເພື່ອເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວ ໃຫ້ໄດ້ຮັບການພັດທະນາຍົກລະດັບດີຂຶ້ນ, ແນໃສ່ການດຶງດູດໃຫ້ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາເມືອງສັງທອງນັບມື້ນັບຫຼາຍ. ອັນທີສາມແມ່ນເພື່ອສົ່ງເສີມການຂາຍສິນຄ້າກະສິກຳຄອບຄົວຕົ້ນແບບ, ສິນຄ້າພາຍໃນ ກໍຄືການຊຸກຍູ້ສົ່ງເສີມວຽກງານທາງດ້ານເສດຖະກິດສັງຄົມຂອງເມືອງໃຫ້ມີຄວາມຄົງຕົວດີຂຶ້ນ. ຄາດໝາຍ ເພື່ອຮັບປະກັນໃຫ້ມີຄວາມສະຫງົບ, ຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ ແລະ ຮັກສາໄດ້ວັດທະນະທຳ ຮີດຄອງປະເພນີອັນດີງາມຂອງບຸນຂອງເຂົ້າ ໃຫ້ມີຄວາມຖືກຕ້ອງສອດຄ່ອງ ແລະ ຄຽງຄູ່ກັບຄົນລາວຊາດລາວ ກໍຄືປະຊາຊົນລາວຊາວເມືອງສັງທອງຕະຫຼອດໄປ. ການຈັດງານບຸນປະເພນີກອງເຂົ້າຫອມສັງທອງປີນີ້ ນອກຈາກພວກເຮົາຈະໄດ້ເນັ້ນໃສ່ກິດຈະກຳທາງດ້ານສາສະໜາ ທີ່ເປັນຮີດຄອງປະເພນີອັນດີງາມແລ້ວ, ພວກເຮົາຍັງເນັ້ນໃສ່ເອົາການດຶງດູດນັກທ່ອງທ່ຽວເຂົ້າມາໃນງານໃຫ້ຫຼາຍຂຶ້ນ ເພື່ອເຮັດໃຫ້ງານປີນີ້ມີສີສັນ ແລະ ເປັນທີ່ປະທັບໃຈຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສະນັ້ນ, ຄະນະຮັບຜິດຊອບຈັດງານພວກເຮົາກໍໄດ້ມີການຫ້າງຫາກະກຽມດ້ານຄວາມພ້ອມຕ່າງໆ, ໂດຍສະເພາະແມ່ນການປະດັບປະດາຕົບແຕ່ງສະຖານທີ່ຈັດງານ, ເປັນຕົ້ນແມ່ນການຕົບແຕ່ງເອ້ຍ້ອງກອງເຂົ້າຫອມສັງທອງຈຳນວນຫ້າກອງ, ຖຽງນາ, ເລົ້າເຂົ້າ, ລານເຂົ້າ ແລະ ອື່ນໆ ທີ່ເປັນເອກະລັກຂອງເມືອງສັງທອງ. ນອກນັ້ນກໍໄດ້ຈັດສະຖານທີ່ຈອດລົດທີ່ກວ້າງຂວາງ ແລະ ກຽມເວທີສະແດງໃຫ້ມີຄວາມງົດງາມ, ເຊິ່ງໃນປີນີ້ກໍຈະມີຫຼາຍການສະແດງ ແລະ ກິດຈະກຳ ເປັນຕົ້ນແມ່ນການສະແດງສິລະປະວັນນະຄະດີ, ປະກວດສາວເຂົ້າຫອມ, ປະກວດອາຫານພື້ນບ້ານ ແລະ ແຂ່ງຂັນກິລາມວນຊົນ. ໃນນັ້ນ ການແຂ່ງຂັນກິລາມວນຊົນຈະມີການແຂ່ງຂັນກິລາລົດຖີບ, ກະຕໍ້ຫວາຍ, ເບຕັງ ແລະ ກິລາອື່ນໆ. ພ້ອມດຽວກັນນັ້ນ, ງານບຸນພວກເຮົາກໍຈະໄດ້ຈັດຕະຫຼາດນັດຂາຍສິນຄ້າກະສິກຳ, ສິນຄ້າໂອດອບ ແລະ ສິນຄ້າທົ່ວໄປຢ່າງຫຼວງຫຼາຍຕະຫຼອດໄລຍະ 3 ມື້ 3 ຄືນ ເພື່ອໃຫ້ນັກທ່ອງທ່ຽວເຂົ້າມາທ່ຽວງານໄດ້ເບິ່ງ, ໄດ້ຊິມອາຫານ, ໄດ້ແລກປ່ຽນຊື້ຂາຍສິນຄ້າຈາກປະຊາຊົນພາຍໃນເມືອງສັງທອງຂອງພວກເຮົາ. ໃນໂອກາດເລີກງາມຍາມດີ, ຂ້າພະເຈົ້າຕາງໜ້າຄະນະຮັບຜິດຊອບຈັດງານ ຂໍເຊີນຊວນບັນດາທ່ານການນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນທົ່ວໜ້າ ໄດ້ມາທ່ຽວຊົມງານບຸນປະເພນີເຂົ້າຫອມສັງທອງ. ພ້ອມນີ້ກໍຂໍຮຽກຮ້ອງນຳບັນດາທ່ານ ຈົ່ງໃຫ້ຄວາມຮ່ວມມືນຳກັນໃນການເປັນເຈົ້າພາບທີ່ດີ, ເຮັດໃຫ້ການຈັດງານບຸນກອງເຂົ້າຫອມສັງທອງໃນປີນີ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ຮັກສາໄດ້ຄວາມສະຫງົບ, ຄວາມສະອາດຈົບງາມ ແລະ ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ຂອງເມືອງສັງທອງຂອງພວກເຮົາ. ທ້າຍນີ້, ໃນນາມຕາງໜ້າຄະນະຮັບຜິດຊອບຈັດງານບຸນປະເພນີເຂົ້າຫອມສັງທອງ, ຂໍອວຍພອນໄຊອັນປະເສີດມາຍັງບັນດາທ່ານ, ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ການງານ, ມີຄວາມສຸກສ່ວນຕົວ ແລະ ຄອບຄົວ. ຂໍຂອບໃຈ. ໂອກາດດຽວກັນ, ທ່ານ ຄຳປະເສີດ ບຸດດາວົງ ກໍໄດ້ຂໍເຊີນຊວນບັນດາການນຳພັກລັດ, ພະນັກງານທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ແລະ ປະຊາຊົນທຸກທົ່ວໜ້າ ໄດ້ມາທ່ຽວຊົມບຸນປະເພນີບຸນກອງເຂົ້າຫອມສັງທອງ. ພ້ອມນີ້, ທ່ານຍັງຮຽກຮ້ອງນຳບັນດາທ່ານ ຈົ່ງໄດ້ມີສ່ວນຮ່ວມນຳກັນໃນການເປັນເຈົ້າພາບທີ່ດີ, ເຮັດໃຫ້ການຈັດງານບຸນປະເພນີກອງເຂົ້າຫອມສັງທອງໃນປີນີ້ ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ຮັກສາຄວາມສະຫງົບ ຄືຄວາມສະອາດຈົບງາມ ແລະ ວັດທະນະທຳຮີດຄອງປະເພນີອັນດີງາມ. ທ່ານນາງ ວັນພອນ ສໍພາບມີໄຊ ປະທານມູນນິທິແມ່ຍິງລາວກ້າວໜ້າເພື່ອພັດທະນາຊ່ວຍເຫຼືອສັງຄົມ ໄດ້ໃຫ້ສຳພາດກັບທີມຂ່າວໂທລະພາບນະຄອນຫຼວງຈັນວ່າ, ມູນນິທິແມ່ຍິງລາວກ້າວໜ້າເພື່ອພັດທະນາຊ່ວຍເຫຼືອສັງຄົມ ທີ່ຕັ້ງຢູ່ບ້ານເພຍລາດ ເມືອງສັງທອງ ນະຄອນຫຼວງຈັນ ໄດ້ສືບຕໍ່ດຳເນີນພາລະກິດຢ່າງເຂັ້ມແຂງໃນການຊ່ວຍເຫຼືອສັງຄົມ ຄວບຄູ່ກັບການສົ່ງເສີມການສ້າງອາຊີບ ແລະ ຍົກລະດັບຄຸນນະພາບຊີວິດໃຫ້ແກ່ປະຊາຊົນ, ໂດຍສະເພາະແມ່ຍິງ ແລະ ຄອບຄົວທີ່ຂາດໂອກາດ. ເຊິ່ງໄລຍະຜ່ານມາ, ມູນນິທິໄດ້ດຳເນີນຫຼາຍກິດຈະກຳທີ່ເນັ້ນໃສ່ການຊ່ວຍເຫຼືອຜູ້ດ້ອຍໂອກາດ ເຊັ່ນ ການສະໜັບສະໜູນອຸປະກອນການຮຽນ, ການຊ່ວຍເຫຼືອດ້ານປາກທ້ອງ, ການຝຶກອົບຮົມວິຊາຊີບ ແລະ ການສົ່ງເສີມໃຫ້ປະຊາຊົນສາມາດເພິ່ງພາຕົນເອງໄດ້ຢ່າງຍືນຍົງ. ພ້ອມກັນນັ້ນ, ໃນການປະຕິບັດວຽກຕົວຈິງ, ທາງມູນນິທິຍັງໄດ້ປະສານງານກັບພາກສ່ວນທີ່ກ່ຽວຂ້ອງ ເພື່ອຂະຫຍາຍໂອກາດໃນການສ້າງອາຊີບ ແລະ ສົ່ງເສີມການຜະລິດສິນຄ້າພື້ນເມືອງໃຫ້ມີຕະຫຼາດຮອງຮັບ, ຊ່ວຍເພີ່ມລາຍຮັບ ແລະ ສ້າງຄວາມໝັ້ນຄົງທາງເສດຖະກິດໃຫ້ແກ່ຊຸມຊົນ. ຄືພວກເຮົາຫັ້ນເນາະ ເຄື່ອນໄຫວທົ່ວປະເທດລາວ ມີພາລະບົດບາດຄືຊ່ວຍເຫຼືອສັງຄົມ, ວຽກກ່ຽວກັບຊ່ວຍເຫຼືອ ສ້າງວິຊາຊີບ, ຊອກເຮັດວຽກເຮັດງານທຳໃຫ້ໄວໜຸ່ມ, ແລ້ວກະໜ່ວຍງານກູ້ໄພຂອງພວກເຮົາເນາະ ຕັ້ງຢູ່ເມືອງສີໂຄດ, ບ້ານສີໄຄເນາະ, ຮ່ອມ 12. ພວກເຮົາມີຫຼາຍໜ່ວຍງານ ກະຄືກ່ຽວກັບສ້າງວິຊາຊີບບໍ ຫຼືວ່າໜ່ວຍງານກູ້ໄພ ແລ້ວໜ່ວຍງານສຶກສາ, ໜ່ວຍງານກິລາ ພວກເຮົາກະມີກວມລວມເນາະ. ສິ່ງສຳຄັນ ມູນນິທິຂອງພວກເຮົາຫັ້ນແມ່ນມີກິດຈະກຳຫຼາຍແຕ່ລະປີ ຄືລົງຊ່ວຍເຫຼືອສັງຄົມ ບໍ່ວ່າໄພພິບັດນ້ຳຖ້ວມຢູ່ຕ່າງແຂວງ ຫຼືວ່າຢູ່ພາຍໃນແຂວງ ພວກເຮົາໄດ້ລົງຊ່ວຍເຫຼືອ. ຈິດອາສາຂອງພວກເຮົາຫັ້ນມີທົ່ວປະເທດລາວເນາະ, ມີແຕ່ລະແຂວງ ຄືຫຼວງນ້ຳທາ, ໄຊຍະບູລີ, ສະຫວັນນະເຂດ ຫຼືວ່າສາລະວັນ ຫຼືນະຄອນຫຼວງເນາະ ຈິດອາສາຂອງພວກເຮົາ. ເປັນຫຍັງພວກເຮົາຈຶ່ງມາຮັບຈິດອາສາຫຼາຍ? ເພາະວ່າພວກເຮົາມີແຜນຍຸດທະສາດໄລຍະ 5 ປີ ກໍຄື ບ້ານຊ່ວຍບ້ານ, ແຂວງຊ່ວຍແຂວງ, ເມືອງຊ່ວຍເມືອງເນາະ. ເພາະວ່າຖ້າວ່າເກີດໄພພິບັດແຂວງໃດ, ພວກເຮົາຈະໃຫ້ຈິດອາສາຂອງພວກເຮົາລົງຊ່ວຍເຫຼືອທັນເຫດການ ແລະ ເກັບກຳຂໍ້ມູນກ່ຽວກັບໄພພິບັດ ຫຼືວ່າຜົນກະທົບ ຫຼືຄວາມຕ້ອງການຂອງປະຊາຊົນເນາະ. ພວກເຮົາຈະເລັ່ງລົງຊ່ວຍໃຫ້ມັນທັນເຫດການ. ສອງມາແມ່ນໂຄງການກ່ຽວກັບປູກຈິດສຳນຶກໄວໜຸ່ມ ມ.1 ຮອດ ມ.7 ພວກເຮົາໄດ້ຮັບຈິດອາສາຈຳນວນ 500 ຄົນຢູ່ເມືອງສັງທອງ ເພື່ອວ່າເຂົ້າມາຝຶກອົບຮົມຢູ່ສູນຂອງພວກເຮົາເນາະ. ສູນຂອງພວກເຮົາແມ່ນຢູ່ບ້ານເພລາດ ເມືອງສັງທອງ ນະຄອນຫຼວງ. ພວກເຮົາຈະຝຶກຢູ່ໄລຍະເວລາ 3 ວັນ ກໍຄືຊື່ກິດຈະກຳແມ່ນ ປູກຈິດສຳນຶກໃຫ້ໄວໜຸ່ມຫ່າງຈາກຢາເສບຕິດ ແລ້ວກະສອນວິຊາຊີບພ້ອມ ກໍຄືຝຶກອົບຮົມດ້ານແຕ່ງອາຫານ ເລື່ອງຂະໜົມເນາະ ເພື່ອວ່ານ້ອງໆໄວໜຸ່ມປັດຈຸບັນນີ້ແມ່ນຫັນໄປໃຊ້ຢາເສບຕິດຫຼາຍເນາະ. ປັດຈຸບັນນີ້ຄືມົ້ວສຸມກັບນ້ຳກະທ່ອມ ແລ້ວກະຄໍລາເຈນຕ່າງໆເນາະ. ພວກເຮົາກໍໄດ້ປູກຈິດສຳນຶກໄວໜຸ່ມເມືອງສັງທອງ. ຝຶກຄັ້ງໜຶ່ງແມ່ນພວກເຮົາໃຊ້ເວລາ 3 ວັນ ແລ້ວກະຄັ້ງໜຶ່ງແມ່ນຈຳນວນ 50 ຄົນເນາະ. ເຄີຍໄປຝຶກຢູ່ວັງວຽງແດ່ ແລ້ວກະຝຶກຢູ່ສູນນີ້. ກະຜົນຕອບຮັບທີ່ພວກເຮົາໄດ້ກໍຄືວ່າ ເຫັນໝາກເຫັນຜົນເນາະ. ຄົນທີ່ກິນນ້ຳກະທ່ອມເຂົາເຈົ້າກໍເລີກ ແລ້ວກະນັກຮຽນທີ່ເຄີຍອອກໂຮງຮຽນແລ້ວກໍກັບເຂົ້າໄປໂຮງຮຽນຄືນ ຄືປ່ອຍປະການຮຽນ. ພວກເຮົາຈະປູກຈິດສຳນຶກເລື່ອງຮູ້ບຸນຄຸນຄູບາອາຈານ, ຮູ້ບຸນຄຸນພໍ່ແມ່ເນາະ, ຮູ້ບຸນຄຸນຜູ້ໃຫ້ໂອກາດ. ພວກເຮົາຈະສອນໃຫ້ເຂົາເຈົ້າຮູ້ເຖິງຜົນຮ້າຍແຮງຂອງຢາເສບຕິດ ທີ່ວ່າກິນມາແລ້ວໄດ້ຜົນກະທົບຫຍັງ ແລະ ພໍ່ແມ່ເສຍໃຈສ່ຳໃດເນາະ ທີ່ວ່າຕົວເອງເປັນຄົນຕິດຢາ. ຜ່ານມາພວກເຮົາເນາະ ແມ່ນສ້າງຜົນງານດີເດັ່ນ ແມ່ນກ່ຽວກັບເລື່ອງສ້າງວິຊາຊີບໃຫ້ແມ່ເຍົ້າແມ່ເຮືອນ ທີ່ເຂົາເຈົ້າບໍ່ໄດ້ມີວຽກເຮັດງານທຳ ແລ້ວກະບໍ່ໄດ້ໄປເຮັດລາເຮັດການເນາະ, ຜູ້ວ່າງງານວ່າຊັ້ນຊະ, ໄວໜຸ່ມ ແລ້ວກະເປັນທີ່ແບບວ່າມີຄອບຄົວແດ່ເນາະ, ມີອາຍຸແດ່, ພວກເຮົາກໍໄດ້ມາສອນເຮັດສະໄລເນາະ, ສອນເຮັດຂະໜົມ ແລ້ວເຂົາເຈົ້າກໍໄດ້ໄປປະກອບວິຊາຊີບຢູ່ເມືອງຫາດຊາຍຟອງ, ໄດ້ມີບໍລິສັດເປັນນ້ຳຢາສະໄລເປັນຂອງຕົວເອງ. ໂດຍພວກເຮົາສອນໄລຍະສັ້ນ ແຕ່ເຂົາເຈົ້າສາມາດສ້າງວິຊາຊີບ ແລ້ວກໍສ້າງໄດ້ກຳໄລມະຫາສານສູ່ຄອບຄົວ ແລະ ເປັນຄອບຄົວທີ່ຮັ່ງມີ. ຄືພວກເຮົານະ ຮ່ວມມືນີ້ ໜຶ່ງມາພວກເຮົາຮ່ວມມືກັບຈີນ, ສອງມາແມ່ນພວກເຮົາຮ່ວມມືກັບເພື່ອນບ້ານ ກໍຄືປະເທດໄທເນາະ, ແລ້ວກໍສາມມາພວກເຮົາໄດ້ຮ່ວມມືກັບໄຕ້ຫວັນ, ສີ່ມືມາແມ່ນພວກເຮົາຮ່ວມກັບຝຣັ່ງເສດ, ຫ້າມືມາພວກເຮົາຮ່ວມກັບອາເມລິກາ ເພື່ອຖ່າຍທອດ ແລ້ວກໍສົ່ງເສີມບົດບາດຍິງຊາຍໃຫ້ເຂົ້າເຖິງກ່ຽວກັບລະບຽບ ຫຼືວ່າກົດໝາຍວ່າເລື່ອງສິດເທົ່າທຽມກັນເນາະ. ພວກເຮົາກໍໄດ້ສົ່ງຈິດອາສາພວກເຮົາໄດ້ໄປຝຶກອົບຮົມ ແລ້ວກໍໄປຮຽນຮູ້ ໄປພັດທະນາກ່ຽວກັບອົງການແຄ ອົງການນານາຊາດພ້ອມເນາະ ທີ່ພວກເຮົາຮ່ວມກັນ ກ່ຽວກັບພັດທະນາສີມືແຮງງານ ກ່ຽວກັບທັກສະແນວຄິດເນາະ ໃຫ້ແມ່ຍິງມີຄວາມຮູ້ທາງດ້ານກົດໝາຍເນາະ ໃຫ້ເທົ່າທຽມກັບຜູ້ຊາຍ. ຜ່ານມາທີ່ພວກເຮົາມີສິ່ງທີ່ທ້າທາຍເນາະ ກໍຄືມູນນິທິຂອງພວກເຮົາເນາະ ຍັງຂາດການ ເວົ້າຈັ່ງໃດ ຂາດການສະໜັບສະໜູນເນາະ ແລ້ວກະຂາດການແບບວ່າພາຫະນະຕ່າງໆ ທີ່ພວກເຮົາຂາດອັນນັ້ນ ແລ້ວສິ່ງສຳຄັນກໍຄືພວກເຮົາຫັ້ນແມ່ນສ້າງຜະລິດຕະພັນ ມີສະໄລ ມີຢາສະຜົມເນາະ ແລ້ວກະຢາດົມ ຢາໝ່ອງ ຢາຄັນ ຢານວດ ທີ່ພວກເຮົາຜະລິດເນາະ ເຊິ່ງເອົາເງິນໂຕນີ້ມາເປັນບໍລິຫານມູນນິທິ ມາຊ່ວຍເຫຼືອສັງຄົມ ບໍ່ວ່າສົບອະນາຖາ ບໍ່ວ່າອອກເຫດແຕ່ລະມື້ ພວກເຮົາໄດ້ຫັກເອົາເງິນຫ່ວງນີ້ທີ່ພວກເຮົາຜະລິດເອງ ສ້າງຜະລິດຕະພັນນີ້ເພື່ອຂຶ້ນມາແລ້ວຂາຍຈຳໜ່າຍ ເອົາມາເປັນເງິນຂອດບໍລິຫານ ເພິ່ງພາຕົວເອງວ່າຊັ້ນຊະເນາະ. ກໍຄືແຜນພັດທະນາຂ້າງໜ້າ ແຜນຍຸດທະສາດຂອງພວກເຮົາເນາະ ກໍຄືພວກເຮົາໄດ້ MOU ກັບບໍລິສັດແບ່ງສຸກຂອງຈີນເນາະ ທີ່ເພິ່ນມາລົງທຶນໃນປະເທດລາວເພື່ອຂາຍອອນລາຍທົ່ວໂລກ ເພື່ອພວກເຮົາຈະໄດ້ເອົາຈິດອາສາພວກເຮົາມາສຶກສາຮຽນຮູ້ກ່ຽວກັບຂາຍອອນລາຍ ເພື່ອວ່າມີລາຍຮັບຂຶ້ນສູງຂຶ້ນ ເພື່ອພວກເຮົາຈະໄດ້ມີເງິນຊ່ວຍເຫຼືອສັງຄົມ ເວລາໄພພິບັດ ເວລາຕ້ານໄພໜາວ ເວລານ້ຳຖ້ວມ ເວລາອອກເຫດກູ້ໄພ ພວກເຮົາຈະໄດ້ມີເງິນຫັກເຂົ້າຂອດບໍລິຫານຂອງການຂາຍເຄື່ອງອອນລາຍທົ່ວໂລກຫັ້ນເນາະ ມາເປັນເງິນຊ່ວຍເຫຼືອສັງຄົມ. ສິ່ງສຳຄັນພວກເຮົາຢາກໃຫ້ລັດຖະບານຊຸກຍູ້ເນາະ ກໍຄືທາງດ້ານເອກະສານຕ່າງໆ ເວລາເຮົາຂໍອະນຸມັດ ຂໍອະນຸຍາດຕ່າງໆ ເວລາການເຄື່ອນໄຫວແຕ່ລະພາກແຂວງເນາະ ທົ່ວປະເທດລາວ ອຳນວຍຄວາມສະດວກຮອດທ້ອງຖິ່ນ ເພື່ອວ່າໃຫ້ເຂົ້າໃຈເລິກເຊິ່ງ ຄຳວ່າໝາຍຄວາມວ່າ ຄຳວ່າມູນນິທິເນາະ ແມ່ນເປັນຜູ້ໃຫ້ ຜູ້ຫວັງ ບໍ່ຫວັງຜົນກຳໄລ ຫຼືວ່າບໍ່ຫວັງຜົນຕອບແທນ ແລ້ວກະຊ່ວຍລະດົມຈິດອາສາ ລະດົມຄົນທີ່ວ່າງງານ ຫຼືວ່າເຮັດລາເຮັດການເຂົ້າມາເປັນຈິດອາສາ ເປັນສ່ວນໜຶ່ງເພື່ອຊ່ວຍເຫຼືອສັງຄົມ ເພື່ອວ່າໃນອະນາຄົດຂ້າງໜ້າ ຖ້າວ່າທຸກຄົນມີຄວາມຮູ້ ມີຄວາມແບ່ງປັນ ມີຄວາມຮູ້ຊ່ວຍເຫຼືອເຊິ່ງກັນແລະກັນ ແລ້ວກະຮູ້ຄຳວ່າເສຍສະຫຼະເນາະ ສັງຄົມພວກເຮົາກໍຈະບໍ່ມີຂີ້ລັກມັກສົກ ບໍ່ມີຕໍ່ສັງຄົມອີກຫັ້ນນະ ກໍຈະມີເຂົ້າມາຊ່ວຍເຫຼືອເຊິ່ງກັນແລະກັນຫຼາຍຂຶ້ນ. ໃນໂອກາດດຽວກັນນີ້ ທ່ານນາງ ວັນພອນ ສໍພາບມີໄຊ ຍັງໄດ້ເຊີນຊວນມວນຊົນທົ່ວໄປ ແລະ ນັກທ່ອງທ່ຽວ ໃຫ້ເຂົ້າມາທ່ຽວຊົມ ແລະ ຮ່ວມກິດຈະກຳໃນງານບຸນປະເພນີກອງເຂົ້າຫອມສັງທອງ ພ້ອມທັງຕະຫຼາດນັດວາງສະແດງ ແລະ ຈຳໜ່າຍສິນຄ້າປະຈຳປີ 2026 ເຊິ່ງເປັນເວທີສຳຄັນໃນການສົ່ງເສີມວັດທະນະທຳປະເພນີ ແລະ ສະໜັບສະໜູນຜະລິດຕະພັນຂອງຊຸມຊົນ ໃຫ້ເປັນທີ່ຮູ້ຈັກຢ່າງກວ້າງຂວາງຂຶ້ນຕື່ມ. ເພື່ອຄ້ຳນຳຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ເປີດຂຶ້ນໃນລະຫວ່າງວັນທີ 6 ຫາ 8 ມັງກອນ 2026 ແນໃສ່ເຮັດໃຫ້ວັນດັ່ງກ່າວມີຄວາມໝາຍຄວາມສຳຄັນເລິກເຊິ່ງ. ໃນໂອກາດກອງປະຊຸມສຳຄັນດັ່ງກ່າວ ຈະເຫັນໄດ້ວ່າ ຢູ່ຕາມສະຖານທີ່ຕ່າງໆທົ່ວປະເທດ ກໍຄືນະຄອນຫຼວງຈັນ ກໍຈະມີການປະດັບປະດາເອ້ຍ້ອງຫຼາກຫຼາຍສີສັນສວຍງາມ, ສ້າງຂະບວນການຕ່າງໆ, ພ້ອມທັງມີຫຼາກຫຼາຍກິດຈະກຳ, ຕະຫຼອດຮອດຖະໜົນຫົນທາງ ກໍໄດ້ມີການທຳຄວາມສະອາດໃຫ້ສວຍງາມ ແລະ ສະອາດງາມຕາ, ພ້ອມປະດັບປະດາດ້ວຍດອກໄຟແສງສີ, ປັກທຸງຊາດ, ທຸງພັກ, ທຸງທິວ, ຄຳຂວັນ ຢູ່ແຄມຖະໜົນຫົນທາງ ແລະ ສະຖານທີ່ສຳຄັນຕ່າງໆ ໃນຕົວເມືອງ, ນອກເມືອງ, ສະຖານທີ່ທ່ອງທ່ຽວ, ຕະຫຼອດຮອດສວນສາທາລະນະທີ່ສຳຄັນອື່ນໆ. ນອກນັ້ນ, ພາຍໃນເມືອງ, ເຂດບ້ານກໍໄດ້ພ້ອມກັນເອົາໃຈໃສ່ຮັກສາຄວາມສະອາດ, ໂດຍສະເພາະຜູ້ທີ່ມີເຮືອນຕິດຢູ່ແຄມທາງ, ຍິ່ງເປັນເຈົ້າການຮັກສາຄວາມສະອາດ ແລະ ປະດັບປະດາປັກທຸງຊາດ, ທຸງພັກ, ທຸງທິວຢ່າງສວຍງາມເຊັ່ນດຽວກັນ. ພ້ອມນີ້, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍໄດ້ເອົາໃຈໃສ່ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ທັງພ້ອມກັນເປັນເຈົ້າການໃນການຕ້ານ ແລະ ສະກັດກັ້ນກຸ່ມຄົນບໍ່ດີໃນສັງຄົມເປັນຢ່າງດີ. ເຈົ້າທ່ານຜູ້ຊົມ, ຕໍ່ຈາກບັນຍາກາດຂອງການປະດັບປະດາເພື່ອຕ້ອນຮັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ຂ່າວຕໍ່ໄປນີ້ຈະນຳທ່ານຜູ້ຊົມມາຕິດຕາມກັນທີ່ ລາວ-ຈີນໄດ້ຮ່ວມກັນເປີດງານວາງສະແດງການຮ່ວມມືກະສິກຳ ແລະ ອຸດສາຫະກຳສີຂຽວປີ 2025 ລາວ-ຈີນ ນະຄອນຫຼວງວຽງຈັນ ແລະ ການແຂ່ງຂັນໄວໜຸ່ມສ້າງທຸລະກິດລາວ-ຈີນ. ພິທີຈັດຂຶ້ນໃນທ້າຍອາທິດຜ່ານມາທີ່ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ທີ່ວ່າ ການເສີມຂະຫຍາຍກຳລັງສີຂຽວຮ່ວມມືໄຊຊະນະ, ຈັດຂຶ້ນໂດຍ ຈິ້ງກູນ້ຳທາ Agriculture Development Co. Ltd. ໂດຍມີ ຍຸນນານ ຕຽນຊື ສີຮວນ International Business Co. Ltd. ຮັບຜິດຊອບຈັດງານວາງສະແດງ ເປັນການເຄື່ອນໄຫວເສດຖະກິດການຄ້າທີ່ສຳຄັນພາຍໃຕ້ຂອບເຂດການຮ່ວມມື ໜຶ່ງແລວໜຶ່ງເສັ້ນທາງລາວ-ຈີນ. ງານວາງສະແດງສິນຄ້າປີນີ້ໄດ້ສຸມໃສ່ການປະສານສົມທົບຂອງການພັດທະນາອຸດສາຫະກຳສີຂຽວ, ສະແດງເຫັນຜົນສຳເລັດດ້ານການຂົນສົ່ງ, ການຄ້າອີຄອມເມີສຂ້າມປະເທດ, ວັດຖຸກໍ່ສ້າງທີ່ເປັນມິດກັບສິ່ງແວດລ້ອມ ແລະ ຜະລິດຕະພັນກະສິກຳ ແລະ ອາຫານວ່າງ, ທາງລົດໄຟລາວ-ຈີນ ບວກການຂົນສົ່ງທາງບົກແບບປະສົມປະສານ, ເວທີການຄ້າດິຈິຕອນ ແລະ ຜະລິດຕະພັນວັດສະດຸກໍ່ສ້າງສີຂຽວເປັນຈຸດເດັ່ນ, ສະໜອງຄວາມຕ້ອງການຂອງການກໍ່ສ້າງຕົວເມືອງ ແລະ ການຍົກລະດັບອຸດສາຫະກຳຂອງລາວຢ່າງມີປະສິດທິຜົນ. ງານແຂ່ງຂັນໄວໜຸ່ມສ້າງທຸລະກິດລາວ-ຈີນ ໂດຍສຸມໃສ່ຂະແໜງຂົນສົ່ງສີຂຽວ, ການຄ້າເອເລັກໂຕຣນິກຂ້າມປະເທດ ແລະ ອຸດສາຫະກຳປົກປັກຮັກສາສິ່ງແວດລ້ອມ ກໍໄດ້ຈັດຂຶ້ນພ້ອມໆກັນ, ໄດ້ດຶງດູດເກືອບ 20 ໂຄງການຂອງນັກທຸລະກິດລາວ-ຈີນ, ຜັກດັນໃຫ້ກັບໂຄງການທີ່ເຂົ້າຮ່ວມໂດຍການຝຶກອົບຮົມ, ນຳສະເໜີໂຄງການ, ໃຫ້ຄຳປຶກສາໂຄງການ. ຂະນະດຽວກັນ, ຂະແໜງການທີ່ກ່ຽວຂ້ອງຂອງພາກລັດຖະບານລາວ ໄດ້ກ່າວວ່າ ຈະສືບຕໍ່ປັບປຸງສະພາບແວດລ້ອມແຫ່ງການດຳເນີນທຸລະກິດໃຫ້ດີທີ່ສຸດ ແລະ ສະໜັບສະໜູນການຮ່ວມມືດ້ານອຸດສາຫະກຳສີຂຽວລາວ-ຈີນ. ງານຄັ້ງນີ້ຈະຊຸກຍູ້ອຳນວຍຄວາມສະດວກດ້ານການຄ້າຂ້າມປະເທດ, ເຊື່ອມໂຍງອຸດສາຫະກຳຢ່າງເລິກເຊິ່ງກວ່າເກົ່າ. ຮ່ວມ. ສະຫາຍ ອະລຸນໄຊ ສູນນະລາດ ກຳມະການສູນກາງພັກ ແລະ ເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ໃຫ້ສຳພາດຕໍ່ບັນດາສື່ມວນຊົນວ່າ ພາຍຫຼັງໄດ້ຮັບຟັງບົດລາຍງານການເມືອງ ແລະ ແຜນຍຸດທະສາດສຳຄັນຂອງພັກ ຈາກສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ສະຫາຍກໍໄດ້ສະແດງຄວາມເຫັນດີ ເຫັນພ້ອມ ແລະ ຕີລາຄາສູງຕໍ່ສະຕິປັນຍາຂອງທົ່ວພັກ ໃນການທົບທວນຄືນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຢ່າງຮອບຄອບ, ພ້ອມທັງໄດ້ຢືນຢັນວ່າ ໃນໄລຍະຜ່ານມາ ແຂວງຈຳປາສັກໄດ້ຜ່ານຜ່າສິ່ງທ້າທາຍຫຼາຍດ້ານ ທັງພາຍໃນ ແລະ ພາຍນອກປະເທດ, ໂດຍສະເພາະການແຜ່ລະບາດຂອງພະຍາດໂຄວິດ-19, ແຕ່ດ້ວຍຄວາມສາມັກຄີ ແລະ ມານະຈິດປະຕິວັດອັນແຂງແກ່ນ ເຮັດໃຫ້ແຂວງພວກເຮົາສາມາດຍາດໄດ້ຜົນສຳເລັດຫຼາຍດ້ານ, ໃນນັ້ນ ດ້ານຄວາມສະຫງົບໄດ້ຮັບປະກັນຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ດ້ານການສ້າງຮາກຖານການເມືອງ ເຮັດໃຫ້ຮາກຖານມີສະຖຽນລະພາບ ແລະ ມີການພັດທະນາຢ່າງຕໍ່ເນື່ອງ, ດ້ານການແກ້ໄຂຄວາມທຸກຍາກ ໄດ້ສຸມໃສ່ແກ້ໄຂບັນຫາພື້ນຖານຂອງຮາກຖານ ຈາກເດີມທີ່ຍັງເຫຼືອຫົກບ້ານທຸກຍາກ, ປັດຈຸບັນສາມາດແກ້ໄຂໄດ້ 100 ສ່ວນຮ້ອຍ. ພ້ອມກັນນັ້ນ, ດ້ານການຜະລິດກໍໄດ້ສົ່ງເສີມພືດມູນຄ່າສູງເຊັ່ນ ບລູເບີຣີ ທີ່ສາມາດສົ່ງອອກໄປໄດ້ເຈັດປະເທດ, ໝາກແມັກຄາເດເມຍ, ການປຸງແຕ່ງປາສະຫວາຍ ແລະ ປາຄາເວຍ. ກ່ອນອື່ນໝົດ ຂ້າພະເຈົ້າກໍມີຄວາມພາກພູມໃຈເປັນທີ່ສຸດ ແລະ ກໍມີຄວາມເອກອ້າງທະນົງໃຈ ແລະ ເປັນກຽດຢ່າງຍິ່ງທີ່ໄດ້ເປັນຕົວແທນໃຫ້ແກ່ສະມາຊິກພັກ ແລະ ຮາກຖານພັກທົ່ວແຂວງຈຳປາສັກ, ເຊິ່ງພວກເຮົາມີສະມາຊິກພັກທັງໝົດ 31 ພັນກວ່າສະຫາຍ, ເຊິ່ງທຽບໃສ່ກອງປະຊຸມສະໄໝແລ້ວນີ້ເພີ່ມຂຶ້ນ 11.8 ເປີເຊັນ. ອັນນີ້ແມ່ນກຽດ, ແມ່ນສັກສີ, ແມ່ນຄວາມພູມໃຈ. ຜ່ານການຟັງ, ການຜ່ານເອກະສານຍຸດທະສາດທີ່ສຳຄັນຂອງພັກ ຂອງສະຫາຍເລຂາທິການໃຫຍ່, ຂ້າພະເຈົ້າກໍມີຄວາມເປັນເອກະພາບສູງ ແລະ ກໍຕີລາຄາສູງເຖິງສະຕິປັນຍາຂອງທົ່ວພັກ ທີ່ໄດ້ພ້ອມກັນສັງເກດຕີລາຄາຄືນ, ທົບທວນຄືນ, ໂດຍສະເພາະໃນການຈັດຕັ້ງປະຕິບັດສະເພາະແຂວງຈຳປາສັກ, ພວກເຮົາກໍເຫັນວ່າ ໃນສະພາບການປະຕິບັດມະຕິ 11 ນີ້ແມ່ນເຮົາໄດ້ປະເຊີນກັບສະພາບສິ່ງທ້າທາຍທົດສອບທັງພາຍໃນ ແລະ ຕ່າງປະເທດນີ້ກໍບໍ່ໜ້ອຍ, ບໍ່ຈັກຊິໂຄວິດ ຈັກອັນ ສິ່ງທ້າທາຍອື່ນໆ, ແຕ່ໂດຍການຕັດສິນໃຈ, ຄວາມສາມັກຄີເປັນປຶກແຜ່ນ ແລະ ບວກໃສ່ກັບມານະຈິດປະຕິວັດອັນແຮງກ້າຫັ້ນ, ບວກໃສ່ວິທີປະຕິບັດຕົວຈິງແທບເຖິງບັນຫາ, ແຂວງຈຳປາສັກເຮົາກໍຍາດໄດ້ຫຼາຍບັນຫາສຳຄັນ, ໂດຍສະເພາະທີ່ອັນເດັ່ນພາກພູມໃຈທີ່ສຸດ ຂ້າພະເຈົ້າເຫັນວ່າແມ່ນຄວາມສາມັກຄີ, ຄວາມເປັນເອກະພາບ, ເປັນປຶກແຜ່ນ. ຂ້າພະເຈົ້າກໍເວົ້າຢູ່ສະເໝີວ່າ ຫາກວ່າບ່ອນໃດເວລາໃດຫາກມີຄວາມສາມັກຄີ, ມີຄວາມເປັນເອກະພາບສູງ, ບ່ອນນັ້ນເວລານັ້ນມີຜົນສຳເລັດຢ່າງແນ່ນອນ. ອັນນັ້ນມັນແມ່ນຄວາມເປັນແບບຢ່າງຂອງຄະນະພັກແຕ່ລະຂັ້ນ. ບັນຫາທີສອງນີ້ແມ່ນພວກເຮົາໄດ້ເອົາໃຈໃສ່ໃນການຮັບປະກັນຄວາມສະຫງົບ, ຄວາມປອດໄພທົ່ວສັງຄົມ, ເຮັດໃຫ້ຄວາມໝັ້ນຄົງນີ້ມີຄວາມເປັນລະບຽບ, ມີຄວາມເປັນຮຽບຮ້ອຍ, ຕະຫຼອດເຖິງຢູ່ໃນທົ່ວສັງຄົມກໍມີຄວາມສະຫງົບດີໂດຍພື້ນຖານ. ອັນນີ້ແມ່ນສຳຄັນຫຼາຍ. ບັນຫາທີສາມນີ້ແມ່ນພວກເຮົາເອົາໃຈໃສ່ໃນການແກ້ໄຂ ເອີ້ນວ່າວຽກງານກໍ່ສ້າງຮາກຖານການເມືອງ, ຊຶ່ງເປັນວຽກງານຍຸດທະສາດຂອງພັກສະເພາະໜ້າຍາວນານ. ເຮັດຈັ່ງໃດເຮັດໃຫ້ຮາກຖານນັ້ນມີຄວາມສະຫງົບ, ມີຄວາມປອດໄພ, ເຮັດໃຫ້ຮາກຖານນັ້ນມີບັນຍາກາດ, ມີຊີວິດຊີວາ ແລະ ຮາກຖານນັ້ນກໍມີການພັດທະນາທີ່ຕັ້ງໜ້າເປັນພື້ນຖານທີ່ດີ. ໂດຍສະເພາະແມ່ນພວກເຮົາພູມໃຈທີ່ສຸດ ແມ່ນເຮົາໄດ້ແກ້ໄຂບັນຫາພື້ນຖານຂອງຮາກຖານ, ໂດຍສະເພາະແມ່ນຂະບວນການເຮັດເສັ້ນທາງເບຕົງ, ແກ້ໄຂເສັ້ນທາງຂອງບ້ານທຸກຍາກຢູ່ແຂວງຈຳປາສັກ. ພວກເຮົາກ່ອນກອງປະຊຸມໃຫຍ່ ເຮົາຍັງຄ້າງຢູ່ຫົກບ້ານ, ເຊິ່ງເປັນບັນຫາທ້າທາຍຕໍ່ຄະນະພັກ, ແຕ່ດ້ວຍຄວາມຕັດສິນໃຈແມ່ນພວກເຮົາແກ້ໄຂລົບລ້າງຫົກບ້ານ ກວມເອົາຫ້າເມືອງ ສຳເລັດ 100 ສ່ວນ 100. ອັນນີ້ເປັນບັນຫາທີ່ສຳຄັນທີ່ສຸດ. ຈາກນັ້ນພວກເຮົາກໍສຸມໃສ່ແກ້ໄຂບັນຫາຂອດການຜະລິດ, ໄດ້ມີໜໍ່ແໜງການຜະລິດຫຼາຍອັນທີ່ໃໝ່ຂຶ້ນ, ໂດຍສະເພາະແມ່ນຂະບວນການປູກໝາກບລູເບີຣີ, ເຊິ່ງເປັນໝາກໄມ້ທີ່ລາຄາແພງ, ມີໂພຊະນາການສູງ. ລາວເຮົາກໍເຮັດໄດ້, ລາວເຮົາກໍເຮັດໄດ້. ແລະ ປັດຈຸບັນນີ້ກໍສາມາດສົ່ງອອກໄປເຈັດປະເທດ, ລວມເຖິງເຢຍລະມັນ, ເຊິ່ງປະເທດໃກ້ຄຽງກໍສາມາດຮອງຮັບໄດ້ແລ້ວ, ຍ້ອນມັນມີຈຸດພິເສດແນວພັນທີ່ດີ ແລ້ວກໍບວກໃສ່ອາກາດທີ່ດີ. ແລ້ວກໍໝາກມາຄາເດເມຍ, ໂຄງການປຸງແຕ່ງປາສະຫວາຍເນາະ, ປາຄາເວຍ, ແມ່ນເອີ້ນວ່າລ້ວນແລ້ວແຕ່ເປັນສິນຄ້າກະສິກຳທີ່ມີລາຄາແພງ. ອັນນີ້ຂ້າພະເຈົ້າຄິດວ່າຄົນລາວຄວນຊົມໃຊ້ ແລ້ວກໍສົ່ງເສີມ. ຈາກນັ້ນນະ ພວກເຮົາກໍຈະໃສ່ຂະບວນການທ່ອງທ່ຽວ, ໂດຍສະເພາະການທ່ອງທ່ຽວແບບມີສ່ວນຮ່ວມຂອງຊຸມຊົນ, ກໍໄດ້ຮັບລາງວັນອາຊຽນຫຼາຍອັນ. ສະນັ້ນບັນຍາກາດການທ່ອງທ່ຽວຢູ່ຈຳປາສັກປັດຈຸບັນນີ້ ຂ້າພະເຈົ້າກໍຂໍໃຊ້ບາງຄຳສັບວ່າ ເກືອບວ່າບໍ່ມີລະດູທີ່ບໍ່ມີນັກທ່ອງທ່ຽວ ຫຼືວ່າ low season ຊຶ່ງປັດຈຸບັນເຮົາສຸມໃສ່ປັບປຸງພື້ນຖານໂຄງລ່າງ ເຮັດໃຫ້ນັກທ່ອງທ່ຽວກັນໄປມາສະດວກ. ດຽວນີ້ກໍໄດ້ເປີດສາຍການບິນຕ່າງໆເນາະ, ບາງມື້ກໍແມ່ນເຈັດຖ້ຽວຕໍ່ມື້, ໂດຍສະເພາະໄດ້ເປີດສາຍການບິນປາກເຊ ກວາງໂຈວ, ປັດຈຸບັນນີ້ກຳລັງເຈລະຈາແມ່ນປາກເຊ ຮົງກົງເນາະ. ຖ້າເປີດຕົວນີ້ໄດ້ຕື່ມ ກໍຈະເຮັດໃຫ້ໂອກາດໃນການເຂົ້າເຖິງຕ່າງໆ ບວກໃສ່ກັບການຈັດງານອີເວັນບໍ ການກິດຈະກຳຕ່າງໆຂອງ ເຫັນວ່າທົ່ວແຂວງຈຳປາສັກກໍມີບັນຍາກາດ ໂດຍສະເພາະການຜະລິດການທ່ອງທ່ຽວນີ້ຟົດຟື້ນດີ ແລະ ບັນຫາອື່ນໆທີ່ສຳຄັນທີ່ສຸດດ້ານສັງຄົມ ພວກເຮົາເອົາໃຈໃສ່ເລື່ອງການສຶກສາ. ຮອດປັດຈຸບັນນີ້ ທົ່ວແຂວງຈຳປາສັກທີ່ຄອງຄອຍຄູອາສາສະໝັກ 10 ກວ່າປີ, ປັດຈຸບັນນີ້ກ່ອນກອງປະຊຸມຄົບຄະນະຄັ້ງທີ 3 ພວກເຮົາສາມາດປົດລັອກ ລົບລ້າງຄູອາສາສະໝັກ 100 ສ່ວນ 100 ຄືກັນກັບບ້ານທຸກຍາກກັນ 100 ສ່ວນ 100. ເອີ້ນວ່າອັນນີ້ກາຍເປັນ 100 ສ່ວນ 100 ສອງບັນຫາທີ່ປະຊາຊົນດີໃຈຫັ້ນແຫຼະ. ແລະ ນອກຈາກນັ້ນ ຂ້າພະເຈົ້າເອງຮ່ວມກັບຄະນະພັກທຸກທ່ານກໍແມ່ນພູມໃຈທີ່ສຸດ ແມ່ນການປຸກລະດົມໃຫ້ປະຊາຊົນຕື່ນຕົວທາງການເມືອງ, ປະກອບສ່ວນທຶນຮອນໃນການເຮັດທາງເບຕົງ ຂົວຕ່າງໆ, ໂດຍສະເພາະແມ່ນເຮັດທາງເບຕົງ ສາມາດລະດົມທຶນຮອນໄດ້ທັງໝົດແມ່ນ 70 ກວ່າຕື້ ຊຶ່ງເປັນທຶນຂອງປະຊາຊົນ. ສະນັ້ນ ຖ້າປະຊາຊົນບໍ່ຕື່ນຕົວທາງການເມືອງ ເຂົາເຈົ້າກໍຄືຊິບໍ່ປະກອບທຶນຮອນເປັນແນວນັ້ນ. ອັນນີ້ເປັນບາງອັນທີ່ເຫັນວ່າພົ້ນເດັ່ນທີ່ ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ທິດທາງແຜນປີ 2026 ຂອງນະຄອນຫຼວງຈັນ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງຈັນວ່າ ນະຄອນຫຼວງຈັນໄດ້ສືບຕໍ່ສຸມໃສ່ຜັນຂະຫຍາຍ ແລະ ແກ້ໄຂບັນຫາລວມຢ່າງຕັ້ງໜ້າ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງນະຄອນຫຼວງຈັນຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດຈັດເກັບລາຍຮັບໄດ້ທັງໝົດ 41 ພັນກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42.58 ສ່ວນຮ້ອຍ, ສາມາດສະໜອງລາຍຈ່າຍງົບປະມານເຂົ້າໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງຈັນທັງໝົດ 4 ພັນກວ່າຕື້ກີບ, ເທົ່າກັບ 97.74 ສ່ວນຮ້ອຍຂອງແຜນການ. ທຽບໃສ່ 5 ປີຜ່ານມາ, ລາຍຈ່າຍເພີ່ມຂຶ້ນ 34.41 ສ່ວນຮ້ອຍ. ທິດທາງໃນຕໍ່ໜ້າ ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງຈັນຂະຫຍາຍຕົວໃນລະດັບ 8 ສ່ວນຮ້ອຍ, ສູ້ຊົນຈັດເກັບລາຍຮັບໃຫ້ໄດ້ 14 ພັນຕື້ກີບ, ທຽບໃສ່ປີຜ່ານມາເພີ່ມຂຶ້ນ 32 ສ່ວນຮ້ອຍ, ຄາດຄະເນແຜນລາຍຈ່າຍງົບປະມານບໍ່ໃຫ້ເກີນ 464.45 ຕື້ກີບ, ໂດຍວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ, ລວມສູນການຄຸ້ມຄອງເງິນຕາຕ່າງປະເທດ, ສ້າງຄວາມເຂັ້ມແຂງຖານະການຊຳລະຕ່າງປະເທດໃຫ້ມີປະສິດທິຜົນສູງ, ພ້ອມທັງຊຸກຍູ້ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ຕາມທ່າແຮງບົ່ມຊ້ອນຂອງປະເທດ ແລະ ຂອງທ້ອງຖິ່ນ, ຕິດພັນກັບການຍູ້ແຮງຂະແໜງເສດຖະກິດປາຍແຫຼມ. ໃນວັນທີ 5 ມັງກອນ 2026 ຄະນະບໍລິຫານງານສູນກາງພັກ ໄດ້ດຳເນີນກອງປະຊຸມຄົບຄະນະຄັ້ງທີ 13 ສະໄໝທີ 11 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ໂດຍການເຂົ້າຮ່ວມຂອງບັນດາສະຫາຍຄະນະບໍລິຫານງານສູນກາງພັກສະໄໝທີ 11. ກອງປະຊຸມຄັ້ງນີ້ມີຄວາມໝາຍສຳຄັນ ແລະ ຖືເປັນກອງປະຊຸມຄັ້ງສຸດທ້າຍໃນສະໄໝທີ 11 ເພື່ອຮັບຟັງການລາຍງານ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ການກະກຽມຄວາມພ້ອມຮອບດ້ານ ເພື່ອກ້າວເຂົ້າສູ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງຈັດຂຶ້ນໃນໄລຍະວັນທີ 6 ຫາ 8 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ. ຄະນະບໍລິຫານງານສູນກາງພັກໄດ້ພ້ອມກັນຕີລາຄາວ່າ ຜ່ານການຫ້າງຫາກະກຽມວຽກງານຕ່າງໆ ທີ່ອະນຸກຳມະການກ່ຽວຂ້ອງໄດ້ດຳເນີນການມາຢ່າງເປັນລະບົບ ແລະ ເປັນຂະບວນການກວ້າງຂວາງຢ່າງຕໍ່ເນື່ອງ, ມາຮອດເວລານີ້ຖືໄດ້ວ່າມີຄວາມພ້ອມທີ່ສຸດແລ້ວ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງຈະມີຜູ້ແທນເຂົ້າຮ່ວມທັງໝົດ 834 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດຈຳນວນ 421,865 ສະຫາຍ. ຖືເປັນກອງປະຊຸມທີ່ມີຄວາມໝາຍສຳຄັນປະຫວັດສາດ, ເປັນບາດລ້ຽວສຳຄັນໃນການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ, ຮອບດ້ານ ໃນການນຳພາຂອງພັກປະຊາຊົນປະຕິວັດລາວ ແລະ ເປັນບ້ານສະຫຼຸບຖອດຖອນບົດຮຽນຈາກພຶດຕິກຳຕົວຈິງ ແລະ ເປັນຂີດໝາຍທາງການເມືອງ ແນໃສ່ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ໃນໂອກາດສຸດທ້າຍ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ການກະກຽມຢ່າງເປັນລະບົບຄົບຊຸດໃນໄລຍະຜ່ານມາ, ເຊິ່ງເປັນຂະບວນການກະກຽມຢ່າງກວ້າງຂວາງຟົດຟື້ນຂອງກຳລັງມະຫາສາມັກຄີທົ່ວປວງຊົນ, ພ້ອມທັງເປັນການສະແດງໃຫ້ເຫັນເຖິງຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 11 ຂອງພັກ ໄດ້ຢ່າງຮອບດ້ານ ເພື່ອປະກອບສ່ວນ ແລະ ສ້າງພື້ນຖານທີ່ໜັກແໜ້ນ ກ້າວເຂົ້າສູ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 6 ມັງກອນ 2026 ຢູ່ທີ່ນະຄອນຫຼວງວຽງຈັນ. ໃນກອງປະຊຸມອັນສຳຄັນນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວສຸນທອນພົດໄຂກອງປະຊຸມ, ເຊິ່ງບາງຕອນໄດ້ກ່າວວ່າ, ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາ ຈະໄດ້ດຳເນີນພາຍໃຕ້ຄຳຂວັນຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມຈະໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ເຊິ່ງຈະໄດ້ຢືນຢັນ ແລະ ກຳນົດຈຸດໝາຍເສັ້ນທາງກ້າວເດີນຂອງປະເທດຊາດຮອດປີ 2055 ເພື່ອສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນກ້າວຂຶ້ນສູ່ຈຸດໝາຍປາຍທາງຂອງການປະຕິວັດ. ຕະຫຼອດ 70 ປີຂອງການຄົງຕົວ ແລະ ຂະຫຍາຍຕົວຂອງພັກເຮົາ ໄດ້ມີຂໍ້ສະຫຼຸບທີ່ຢືນຢັນຢ່າງຈະແຈ້ງວ່າ ການນຳພາຂອງພັກເຮົາເປັນປັດໄຈພື້ນຖານສຳຄັນກວ່າໝູ່ ຕໍ່ຜົນສຳເລັດຂອງການປະຕິວັດຂອງປະເທດເຮົາ ແລະ ພັກໄດ້ສືບຕໍ່ນຳພາພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດສືບຕໍ່ມາ. ພັກເຮົາຍັງຕ້ອງເອົາພາລະກຳອັນໃຫຍ່ຫຼວງ ແລະ ຍັງຕ້ອງໄດ້ຮັບເອົາພາລະກຳອັນໃຫຍ່ຫຼວງ ແລະ ສູງສົ່ງ ເພື່ອສ້າງບາດກ້າວເດີນຕໍ່ໄປ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມ ຕາມອຸດົມການທີ່ໄດ້ເລືອກເອົາໄວ້. ເລຂາທິການໃຫຍ່ກ່າວອີກວ່າ ຈະໄດ້ພິຈາລະນາ ແລະ ຮັບຮອງເອົາຮ່າງລາຍງານການເມືອງ ແລະ ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ແລະ ຈະໄດ້ວາງແຜນແນວທາງ, ແຜນນະໂຍບາຍ, ວິໄສທັດ ຮອດປີ 2055, ຍຸດທະສາດພັດທະນາ 10 ປີ 2026 ຫາ 2035 ແລະ ແຜນພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030. ນອກນັ້ນ, ກອງປະຊຸມຈະໄດ້ພິຈາລະນາ ແລະ ຮັບຮອງເອົາຮ່າງກົດລະບຽບສະບັບປັບປຸງຂອງພັກ. ໜ້າທີ່ສຳຄັນອີກອັນໜຶ່ງຂອງກອງປະຊຸມໃຫຍ່ແມ່ນຈະໄດ້ດຳເນີນການເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 12 ຕື່ມອີກ. ຈາກນັ້ນກໍໄດ້ຜ່ານຮ່າງລາຍງານການເມືອງຂອງຄະນະບໍລິຫານງານພັກສະໄໝທີ 11 ເຊິ່ງໃນ 5 ປີຜ່ານມາ ພວກເຮົາໄດ້ສຸມໃສ່ປັບປຸງກໍ່ສ້າງພັກທັງສີ່ດ້ານໄປພ້ອມໆກັນ, ເປັນຕົ້ນສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງດ້ານແນວຄິດການເມືອງ, ເຊິ່ງຖືເປັນສະໜາມຮົບແຖວໜ້າຂອງພັກໃນໄລຍະໃໝ່. ພັກເຮົາໄດ້ຍູ້ແຮງການກໍ່ສ້າງປັບປຸງພັກ ໂດຍຖືເອົາຄຸນນະພາບເປັນກົກ, ເຮັດໃຫ້ການຈັດຕັ້ງຮາກຖານພັກ ແລະ ຖັນແຖວສະມາຊິກພັກມີຈຳນວນເພີ່ມຂຶ້ນ. ອັນພົ້ນເດັ່ນໄດ້ເປີດບັ້ນດຳເນີນຊີວິດການເມືອງກາງສະໄໝ ແລະ ທ້າຍສະໄໝໃນທົ່ວພັກ, ໂດຍຖືມາດຕະຖານດັ່ງກ່າວ ເປັນການປົວແປງພາຍໃນພັກ ເພື່ອສືບຕໍ່ຍູ້ແຮງການກໍ່ສ້າງ, ປັບປຸງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນຍິ່ງຂຶ້ນ, ຕິດພັນກັບການຕິດຕາມກວດກາ ແລະ ແກ້ໄຂສະພາບຫຍໍ້ທໍ້ຕ່າງໆ ພາຍໃນພັກຢ່າງເຂັ້ມງວດ. ທຸກໆອົງຄະນະພັກໄດ້ສຳເລັດການຂຶ້ນແຜນກຳນົດພະນັກງານຂັ້ນສູນກາງຄຸ້ມຄອງ ແລະ ຂັ້ນຕົນຄຸ້ມຄອງ, ກາຍເປັນບ່ອນອີງພື້ນຖານໃຫ້ແກ່ການຄົ້ນຄວ້າຊັບຊ້ອນ, ຈັດວາງ ແລະ ບຳລຸງກໍ່ສ້າງພະນັກງານນຳພາຄຸ້ມຄອງແຕ່ລະຂັ້ນ, ປັບປຸງລະບົບການຄຸ້ມຄອງປ້ອງກັນພະນັກງານ, ການປະຕິບັດນະໂຍບາຍຕໍ່ພະນັກງານຢູ່ແຕ່ລະຂັ້ນຢ່າງເໝາະສົມ. ສັງລວມແລ້ວ, ຜົນໄດ້ຮັບຈາກການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍສຳຄັນ, ເຊິ່ງໄດ້ມາຍ້ອນການນຳພາຊີ້ນຳຢ່າງເຂັ້ມແຂງ, ຖືກຕ້ອງ, ແທດເຖິງ ແລະ ທັນການຂອງຄະນະບໍລິຫານງານສູນກາງພັກ, ຄະນະພັກທຸກຂັ້ນ ກໍຄືການຄຸ້ມຄອງບໍລິຫານຂອງອົງການລັດຂັ້ນສູນກາງ ແລະ ທ້ອງຖິ່ນ, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດມີຄວາມເຂົ້າໃຈຢ່າງເລິກເຊິ່ງຕໍ່ຄວາມສາມາດຂອງພັກເຮົາ ໃນການປະເຊີນກັບບັນຫາທີ່ເກີດຂຶ້ນໄດ້ສຳເລັດ, ມີຄວາມບຸກບືນ, ສູ້ຊົນ ແລະ ຕັດສິນໃຈສູງ, ຄົ້ນຄວ້າທາງອອກ ແລະ ວາງມາດຕະການອັນຈຳເປັນຢ່າງຖືກຕ້ອງຕໍ່ການຮູ້ນຳໃຊ້ ແລະ ເສີມຂະຫຍາຍກຳລັງແຮງຂອງຄວາມກ້າວໜ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເຂົ້າໃນການແກ້ໄຂບັນຫາຢ່າງມີປະສິດທິຜົນ. ປະຊາຊົນລາວບັນດາເຜົ່າໄດ້ເສີມຂະຫຍາຍນ້ຳໃຈຮັກຊາດອັນດູດດື່ມ, ມີຄວາມສາມັກຄີເປັນປຶກແຜ່ນ, ສືບຕໍ່ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດ, ເຊື່ອໝັ້ນໃນອະນາຄົດອັນສະຫວ່າງໄສຂອງປະເທດຊາດ.